ມັນກໍໂຕນີ້ແຫຼະ ໂຕຂອງແທ້ ມັນໂຕມັນສຽບນ້ຳຮ້ອນອີ່ຫຍັງໄດ້. ເຮົາສຽບໝໍ້ນ້ຳຮ້ອນແດ່ເດ້. ເຮົາສຽບໝໍ້ນ້ຳຮ້ອນລະໄດ້. ຄັນພໍແຕ່ສຽບໂທລະສັບມັນກໍຊິບໍ່ແຮງພໍດີ. ຖ້າສຽບໝໍ້ນ້ຳຮ້ອນໄດ້ ສຽບນ້ຳປັ່ນ ຈອກນ້ຳປັ່ນ ເຄື່ອງປັ່ນນ້ຳ. ດຽວ ດຽວໄດ້ ເຈົ້າຊື້ ເຈົ້າເອົາຫຍັງ ເຮັດຫຍັງບໍ່? ໄຟ ຕໍ່ປລັກໄຟບໍ່? ຕໍ່ປລັກໄຟ ພີ່ນ້ອງເອີຍ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼາຍຄືເກົ່າຄືເດີມເນາະພີ່ນ້ອງເນາະ. ມາພົບພໍ້ກັນອີກມື້ນີ້ພີ່ນ້ອງເອີຍ ກັບຊ່ວງບັນຍາກາດຝົນ ປ່ອຍປາຍລົງມາເນາະພີ່ນ້ອງ. ບັນຍາກາດຝົນຕົກພີ່ນ້ອງເອີຍ ມື້ນີ້ບັນຍາກາດຄຶ້ມແຮງ. ຝົນຕົກແຕ່ເຊົ້ານີ້ແຫຼະພີ່ນ້ອງເອີຍ. ນ້ອງຫຼ້າກໍໄດ້ອອກມາເບິ່ງຈຸເພິ່ນກຳລັງຈັດຮ້ານເນາະພີ່ນ້ອງ. ຈັດຮ້ານເປີດຮ້ານໃນມື້ນີ້ແຫຼະ ແຕ່ບໍ່ຮູ້ວ່າຊິແຊບບໍ່ແຊບພີ່ນ້ອງເອີຍ ຝີມື ເພາະວ່າກໍບໍ່ໄດ້ໄປຮຽນທາງໃດເນາະ ມີແຕ່ເຮັດຕາມສູດເຈົ້າຂອງພີ່ນ້ອງເອີຍ ທີ່ເຄີຍໄດ້ສຶກສາ ແລ້ວກະເບິ່ງອອກມາພີ່ນ້ອງເນາະ. ຖ້ານ້ອງໆເພິ່ນກຳລັງຈັດຮ້ານຢູ່ຕອນນີ້ ເປີດຮ້ານເຝີຮ້ານຫຍັງແຫຼະພີ່ນ້ອງເອີຍ. ປະ ດຽວນ້ອງຫຼ້າຊິເຂົ້າໄປຖ່າຍອັບເດດໃຫ້ແມ່ໆ FC ເບິ່ງສາກ່ອນພີ່ນ້ອງເອີຍເນາະ. ປະ ຈັ່ງໃດກໍໂອເຄພີ່ນ້ອງເອີຍ ດຽວບັດນີ້ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ນີ້ເດ້ພີ່ນ້ອງເນາະ ກຳລັງຈັດແຈງເປີດຮ້ານຢູ່. ບັນຍາກາດກໍຝົນຕົກແດ່ພີ່ນ້ອງເອີຍເນາະ ເປື້ອນໆໄປຊີ້ແດ່. ບັນຍາກາດແບບຝົນເດີພີ່ນ້ອງເດີ ຝົນຕົກຊ່ວງນີ້ ຍັງບໍ່ທັນອອກໄປເຮັດກ້າຊ້ຳ ທາງນີ້ກໍໄດ້ ຍັງບໍ່ວ່າງ ຄາເຮັດວຽກພີ່ນ້ອງເອີຍເນາະ. ຄາເຮັດວຽກເຮັດງານ ນ້ອງຫຼ້າກໍຫາກັນແລ້ວແຫຼະພີ່ນ້ອງເອີຍ ງານກໍໄດ້ ໃນຫຼັງນັ້ນແຫຼະ ນ້ອງຫຼ້າຕິດຕາກະໂຫຼກັບນ້ອງດາວເພິ່ນພີ່ນ້ອງ ເສັດແລ້ວລຽບຮ້ອຍແລ້ວ. ເອົາ ບັດນີ້ດຽວຊິມາຖ່າຍອັບເດດໃຫ້ແມ່ໆ FC ເບິ່ງຮ້ານຄ້າເພິ່ນພີ່ນ້ອງເອີຍ. ໂອ້ ຈັດແຈງຊິແລ້ວແລ້ວກ່ອນນີ້ເນາະ ຊິແລ້ວແລ້ວພີ່ນ້ອງເອີຍ. ໂອ້ ນ້ອງຈ້ອຍກໍໄດ້ໃສ່ເສື້ອໜັງຢູ່ທາງນີ້. ໂອ້ຍ ນ້ອງຫຼ້າຫາກໍມາແຕ່ເຮືອນນອກພີ່ນ້ອງເອີຍເນາະ ມາແຕ່ເຮືອນຕະບຸນແຫຼະ. ແຕ່ຕອນນີ້ກໍຍັງບໍ່ມີໃຜເຝົ້າເຮືອນໄດ້ລະ ອອກມາພີ້ເບິດ ອອກມາເກັບທຳຄວາມສະອາດຊ່ອຍກັນນະພີ່ນ້ອງ. ເພາະວ່າຮ້ານກໍບໍ່ໄດ້ເປີດໃຫຍ່ໂຕດອກພີ່ນ້ອງ ເພາະວ່າເຄື່ອງຂອງເຮົາຍັງທັນໄດ້ມີຫຼາຍເນາະ ມີແຕ່ເຮັດໄປເລັກໆນ້ອຍໆ ພີ່ນ້ອງເອີຍ. ເອົາສ່ຳທີ່ມີກ່ອນເນາະ ເອົາສ່ຳທີ່ມີກ່ອນ. ທີແລກກະເປີດໄປກ່ອນເລັກນ້ອຍ ພີ່ນ້ອງເອີຍ ຕາມງົບທີ່ເຮົາມີ ແລະ ທາງຜູ້ຫຼັກຜູ້ໃຫຍ່ເຮົາໄດ້ຊົດຊ່ວຍເຂົ້າມາ ພີ່ນ້ອງເອີຍ. ກຳລັງເຮັດທາງບ່າວສົງ ແລ້ວກະນ້ອງວີເພິ່ນ ພີ່ນ້ອງເອີຍເນາະ. ເພິ່ນວ່າຄົນດຸຄົນຂະຫຍັນຕ້ອງໄດ້ຖືກການຊ່ວຍເຫຼືອ ແລະກະການອຸ້ມຊູເນາະ ພີ່ນ້ອງເນາະ ການອຸ້ມຊູ ຫຼືວ່າເບິ່ງແຍງລູກໆຫຼານໆ ພີ່ນ້ອງ. ຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ຫຼາຍໆເນາະ. ເດ້ ກຳລັງຈັດແຈງຢູ່ທາງນີ້. ສະບາຍດີທັງແມ່. ໂດຍ ສະບາຍດີ. ອໍ ໂຕກຳລັງເປີດຮ້ານ ຈັດຮ້ານຢູ່ ພີ່ນ້ອງເອີຍ. ມີຢືເຖິງບໍ່? ຮະ? ມີຢືເຖິງແລ້ວ. ສະບາຍດີ ສະບາຍດີບ່າວສົງ. ບັນຍາກາດຄຶ້ມເລີຍພີ່ນ້ອງ ມື້ນີ້ຝົນຕົກ ມາແລ້ວ ຝົນເອົາແຕ່ເຊົ້າພຸ້ນແຫຼະ ຫາກະຊິຫຼຸດຜ່ອນເມື່ອກີ້ນີ້ 8 ໂມງແລ້ວພີ່ນ້ອງ ຕອນນີ້ກໍໄດ້. ມີຂະໜົມມີຫຍັງອີກເນາະ ຂາຍຄົບເບິດເລີຍ. ໜັງເຄັມພີ່ນ້ອງເອີຍ ໜັງເຄັມກໍມີ ໝາກເຜັດ ຂະໜົມເນາະ. ເກືອແປ້ງນົວກໍມາຂາຍບໍ່? ໂດຍ. ມາຂາຍ ຍັງຈັດຍັງບໍ່ແລ້ວ ຍັງມີໂຕະມີຕັ່ງຢູ່. ນີ້ພີ່ນ້ອງເອີຍ ບ່ອນນັ່ງກິນເຝີເນຍເນາະ ກຳລັງເປີດນ້ອຍໆກ່ອນ ຕອນແລກພີ່ນ້ອງເອີຍ. ນ້ອງວີຜູ້ກຳລັງປັດກວາດຢູ່ທາງນັ້ນ. ຕອກເທົ່າໃດບໍ່ສົ່ງຫັ້ນນະ? ເຮັດມັນຄ່ອຍ ຫ້ອຍຫຍັງນະ? ຈອກນ້ຳປັ່ນ. ຈອກນ້ຳປັ່ນບໍ່? ແມ່ນ. ຕອກໃສ່ເສົາຫັ້ນລູກ ບ່ອນມັນຕ່ຳຫັ້ນ ອັນນັ້ນມັນຢື້ບໍ່ຢາກເຖິງໄດ໋. ເຖິງຢູ່ດອກ ນ້ອງວີກໍວ່າ ນ້ຳປັ່ນນຳ ພີ່ນ້ອງເອີຍ. ນ້ຳປັ່ນນຳ. ຫຍ້າບໍ່ ຫຍ້າມາເນາະ. ເພິ່ນມາຂາຍຫຍ້າໄດ້ທາງນັ້ນເນາະ. ໂອ້ ພີ່ນ້ອງເຕັມລົດ. ຄືເດີ ຄືເດີ ເອົາລາວຫຍ້າເດ້. ໃສ່ ນ້ອງວີຕັ້ງແລ້ວ ແລ້ວບໍ່ໝໍຍັງ ກຳລັງ. ລາວບອກຫຍ້າເດີ ຫຍ້າເດີ ເຮົາກໍຄືເດີ ຄືເດີ ນີ້ແຫຼະ ມັນເລີຍເຂົ້າກັນ. ສະບາຍດີນ້ອງໄນ. ໂດຍ ສະບາຍດີ. ອັນນີ້ບໍ່ມາຈັດຮ້ານຊ່ອຍນ້ອງວີນະ? ໃສ່ອັນເອື້ອຍວີເຈົ້ານະ ຜູ້ຊ່ວຍເດ້ເນາະ ຜູ້ຊ່ວຍ ຜູ້ຊ່ວຍນ້ອງວີເພິ່ນ ພີ່ນ້ອງເອີຍ. ເອົາ ສະບາຍດີນ້ອງວີ. ໂດຍ ສະບາຍດີ. ເປັນຈັ່ງໃດ ດີໃຈບໍ່? ພີ່ນ້ອງເອີຍເນາະ ກໍເປັນງົບແມ່ນທັງເບິດເລີຍ ພີ່ນ້ອງເອີຍເນາະ. ທັງໄມ້ ທັງສັງກະສີ ຫຼັງຄາ ພີ່ນ້ອງເອີຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນທັງເບິດ ພີ່ນ້ອງເນາະ. ແລະຊື້ຂະໜອກຂະໜົມເຝີນ້ຳປັ່ນ ພີ່ນ້ອງເອີຍເນາະ. ເປັນງົບທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍ ມອບໃຫ້ທາງບ່າວສົງກັບນ້ອງວີເພິ່ນ. ຈັ່ງໃດ ໄປຕະຫຼາດມື້ວານນີ້ ຊື້ເບິດເທົ່າໃດນ້ອງວີ? ງົບທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເບິດ ວ່າງົບທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ເບິດແລ້ວບໍ່ ຫຼືຍັງ? ເບິດແລ້ວ ເບິດແລ້ວ ພີ່ນ້ອງເອີຍເນາະ. ໄປແບບນີ້ ເອົາກ່ອນ ລອງຂາຍເບິດເບິ່ງກ່ອນເນາະ ຂາຍລອບນີ້ກ່ອນ. ໂດຍ. ວ່າຊິມັນຊິໄດ້ກຳໄລປານໃດເນາະ. ເຖິງແລ້ວນີ້. ອ້າວ ກໍເຮັດໃຫ້ມັນເຖິງນຳເຈົ້າແລ້ວ. ແມ່ນ້ອງນ້ອຍ ເມືອຂໍເງິນນຳແມ່ມາຊື້ ມືຊ່ວຍ ຜູ້ຊ່ວຍເນາະ ໃຜຊິໃຫ້ຂໍລາວ ນ້ອງວີວ່າ ໃຫ້ກິນຟຣີບໍ່ນ້ອງວີ? ບໍ່ແຮງແລ້ວນ້ອງວີລາວວ່າ ຂ້ອຍຜູ້ຂາຍ ຂ້ອຍກໍບໍ່ໄດ້ແລ້ວລາວວ່າ ຂອງຊື້ຂອງຂາຍເນາະ. ແຕ່ນີ້ຍັງຊິຖ້າຊີມເບິ່ງຝີມືເພິ່ນຢູ່ ພີ່ນ້ອງເອີຍ. ຍັງ ລໍເພິ່ນຕົ້ມເຝີກ່ອນ ລອງຊີມເຝີໄດ້ກ່ອນ ເປີດຮ້ານເຝີ ພີ່ນ້ອງ. ເຝີ ເຂົ້າປຽກເດ້ຊະ ບໍ່ໄດ້ເອົາມາບໍ່? ມີ. ເຂົ້າປຽກກໍມີບໍ່? ເຂົ້າປຽກກໍມີ ໝີ່ກໍມີ. ໝີ່ກໍມີ ຕຳບໍ່ໝີ່? ໝີ່ຫັ້ນ ເພິ່ນຢາກແນວໃດແລ້ວກໍເຮັດ. ອີງຕາມເພິ່ນເນາະ ຕຳກໍໄດ້ເນາະ. ຕຳກໍໄດ້. ຕຳກໍໄດ້ ພີ່ນ້ອງເອີຍ. ຮ້ານກໍເປັນຮ້ານນ້ອຍໆແຄມທາງເລີຍ ພີ່ນ້ອງເດີເນາະ. ຍັງຊິຊື້ຫຼາຍຢ່າງຢູ່ມາຂາຍ ແຕ່ກໍງົບເບິດກ່ອນ ຍັງແຕ່ຈາມເອັນປີ້ງໄກ່ແຫຼະສຳຄັນ ທາງອັນເຂົາໄປໄຮ່ດຳໄຮ່ດຳນາເນາະ. ບໍ່ມີງົບ. ວ່າທາງອັນເຂົາໄປໄຮ່ໄປນາ ເຂົາມັກຊື້ໄດ໋ ປີ້ງໄກ່. ໂອ້ ເຂົາໄປດຳໄຮ່ດຳນາ ພີ່ນ້ອງ ເຂົາມາເຂົາມັກຊື້ໄດ໋ ປີ້ງໄກ່ຈາມເອັນເນາະ ບໍ່ສົງ. ແມ່ນແຫຼະ. ຍາມນີ້ ພີ່ນ້ອງເອີຍ ເລື່ອງເຝີເຂົ້າປຽກ. ຫາແກະໄວ້ບໍ່ສົງ ບໍ່ພາແກະກໍໄດ້ ເອົາໄວ້ກ່ອນ. ຕອນແລກນັ້ນອີກະ ແກະຄືໄລ່ກິນເນາະ. ບໍ່ເຖິງ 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 ປັກໄຟນີ້ບໍ່? ຊື້ປັກໄຟບໍ່ວີ? ແລ້ວອອກມານີ້ເຮີ້ຍ. 190,000. ນັ້ນໄດ໋. ແມ່ນ. 190,000. ມັນກໍໂຕນີ້ແຫຼະ ໂຕຂອງແທ້ ມັນໂຕມັນສຽບນ້ຳຮ້ອນອີ່ຫຍັງໄດ້. ເຮົາສຽບໝໍ້ນ້ຳຮ້ອນແດ່ເດ້. ເຮົາສຽບໝໍ້ນ້ຳຮ້ອນລະໄດ້. ແຄ່ມັນສຸກເສີນ. ຄັນພໍແຕ່ສຽບໂທລະສັບມັນກໍຊິບໍ່ແຮງບໍ່ດີ. ເຮົາສຽບໝໍ້ນ້ຳຮ້ອນໄດ້ ສຽບນ້ຳປັ່ນ ຈອກນ້ຳປັ່ນ ເຄື່ອງປັ່ນນ້ຳ. ລົງມານີ້ເລີຍບໍ່? ໄປ. ບໍ່ເຖິງ ບໍ່ເຖິງ. ເອົາໃຫຍ່ເດ້ ເດີນສາຍໃຫຍ່ເນາະ. ໜຶ່ງ ສອງ ສາມ ສີ່ ຫົກ. ມາໃຫ້ລູກຄ້າສຽບສາຍແບັດ ໄດ້ເນາະ. ອັນເປັນແມ່ຄ້າແລ້ວກໍຕ້ອງດຸໄດ້ເນາະ. ລູກຄ້າສັ່ງວ່າຕອບຂີ້ຄ້ານ ບໍ່ແຮງເລີຍເນາະ. ບໍ່ແມ່ນເດ້ ຕ້ອງດຸໄດ້. ພີ່ນ້ອງເອີຍເນາະ. ຕ້ອງດຸ ຕ້ອງອັນ ຕ້ອງທົນຟືນທົນໄຟເດ້ເນາະ ຢູ່ໃນຟືນນຳໄຟ. ໂອ້ຍ ເຈົ້າແລ້ວ ເວົ້າມ່ວນໄດ້ແມ່ຄ້າ. ເອີ ຕ້ອງເວົ້າມ່ວນໆໄດ້ເນາະ. ມ່ວນນີ້ແຫຼະ ເຂົາບໍ່ມາຫາເນາະ. ແມ່ນ. ຕ້ອງອັນແບບໝູ່ຄູ່ມາອຸດໜູນກະຂອບໃຈເຂົາເຈົ້າເນາະ. ແມ່ນ. ຂອບໃຈ ຂອບໃຈເພິ່ນ ຂອບໃຈເດີທີ່ມາອຸດໜູນວ່າຊັ້ນ. ຈ່າຍເງິນຈ່າຍຄຳ ຂອບໃຈເພິ່ນ. ເອີ ຂອບໃຈເບິດ. ເວົ້າງ່າຍໆຄືຄຳເວົ້າມາກ່ອນເນາະ. ແມ່ນແຫຼະ ວ່າຊິແຊບບໍ່ແຊບ ຄຳເວົ້າຕ້ອງມ່ວນກ່ອນ. ເອີ ສຳລັບຂ້ອຍ ຄັນເວົ້າມ່ວນນີ້ແຊບສຸດລະໜຶ່ງຄືເຂົ້າເດ້. ເອີ ເພິ່ນຊິແຊບສຸດກະຢ່າ ຄັນເວົ້າບໍ່ມ່ວນນີ້ບໍ່ເຂົ້າເລີຍ ເວົ້າບໍ່ຖືກຫູ. ໂອ້ຍ ຂ້ອຍກໍຄືກັນເດ້. ທຸກຄົນມັນຕ້ອງແນ່ນອນຢູ່ແລ້ວ ເນາະ. ແມ່ນ ມີອັນນີ້ແດ່ພີ່ນ້ອງເອີຍ. ເຄີລົດຫຍັງນີ້ ເຜືອກບໍ່? ເຜືອກ. ຕົວນີ້ເດ້? ບໍ່ປານໃດເດີ ເນາະ ຕ້ອງນ້ອງວີເນາະ. ແມ່ນໆ. ໃສນ້ອງວີ ມາຣີວິວດູ ມາເບິ່ງດູ ມີລົດຫຍັງແດ່ນ້ຳປັ່ນເຈົ້ານີ້. ມາຣີວິວ ມີເຜືອກ ແລະຫຍັງອີກ? ອັນນີ້ຫຍັງອັນນີ້ ຮູ້ຈັກບໍ່? ບໍ່ຮູ້. ແມ່ຄ້າເຊື່ອ ແມ່ຄ້າ. ເວລາເຈົ້າໄປຊື້ເຄື່ອງໄດ້ ເຈົ້າຊິຖາມໄປໄດ້ ລູກຄ້າຖາມວ່າເອົາເຜືອກເດີ ເອົານັ້ນເດີ ເດ້ເຜືອກ ຮູ້ຈັກແຕ່ເຜືອກຕົວດຽວ ຮູ້ຈັກແຕ່ເຜືອກຕົວດຽວ. ນີ້ ກິນແຕ່ຕົວນີ້ ໄປຊື້ໃສ່ ໃນນັ້ນມັນເດ້ ໃນກ່ອງມັນເດ້ ມັນກໍບອກຢູ່. ເອົາມາກະລືມກ່ອງ ໃນກ່ອງມັນຊະ ຢູ່ໃນພຸ້ນ. ມີແຕ່ວ່າ ເອີ ຖາມສີຫຍັງເນາະ ມີແຕ່ວ່າຖາມສີຫຍັງລາວ. ບໍ່ ເວລາລູກຄ້າບາງຄົນ ສີສົ້ມເດີຕິ ບອກວ່າເອົາ ສີຊົມພູເດີ. ໄດ້ ເອີ ເປັນລົດໄດ້ບໍ່? ອັນນີ້ເດ້ຊະ ຂຽວ ສີຂຽວ. ເຂົາຖາມລົດໃດ ລົດດີ ລົດດີ. ເອົາ ນ້ຳແຂງ ນ້ຳແຂງຕອນນັ້ນຄືຕອນເຊົ້າເຂົາກິນເນາະ. ໃຊ້ຖັງໃສ່ນ້ຳກ້ອນນີ້ຍັງມີແລ້ວບໍ່? ອໍ ອັນນີ້ ບໍ່ເຫັນໄດ້ເນາະ. ພາທາງແມ່ຖິ້ມຂະຫຍະແລ້ວມາໄວ້ບາດ. ຫຼັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ເຖິງຈະເປັນຮ້ານນ້ອຍໆ ກະເຢັນສະບາຍພີ່ນ້ອງເອີຍ ລົມພັດມາ ບໍ່ຮ້ອນພີ່ນ້ອງ ບັນຍາກາດມັນໂລ່ງໆດີ ເຂົ້າມານັ່ງກໍໄດ້ເນາະ ເຢັນ. ຫຼັງ ເພິ່ນກໍວ່າຮ້ານນີ້ຕ່ຳໆຢູ່ວ່າ ມັນກໍຕ່ຳພີ່ນ້ອງ ເລື່ອງຕ່ຳ ຕ່ຳ ເພາະວ່າເຮືອນເຮົາກໍບໍ່ໄດ້ສູງເນາະ ແລ້ວກໍສູງກວ່າມັນກໍຈັກວ່າໃດພີ່ນ້ອງ ມັນຕ້ອງຍຶງ ມັນບໍ່ຄື ກໍເລີຍເອົາຕ່ຳກະຢ່າມັນ ເອົາໄປຕາມສູດມັນເລີຍວ່າ ລົງຕິດພີ້ແຫຼະ ຕິດພີ້ແຫຼະເດ້ພັດລົມນີ້ ຕິດພີ້ແລ້ວ. ເອີ ມັນຕິດພີ້ແລ້ວ ຈັ່ງເປົ່າລົງມາ ໃສ່ກາງ ໃສ່ກາງ ບໍ່ເອົາກົ້ນມັນ ເຮົາເອົາແຕ່ຫົວມັນເດ້ ມັດໄວ້ ເອົາຫົວມັນມັດ ເອົາແຕ່ຫົວມັນມັດໄວ້ລະຕິດ. ເອີ ເອົາຈັບໂຄງເຈົ້ານີ້ກະຈັບແມ່ນບໍ່ເຫັນ. ເອີ ຫັ້ນແຫຼະ ຫາເບິ່ງ ເອີ ຫັ້ນແຫຼະດູ ໃສ່ຄົບບໍ່ ບ່ວງກໍໃສ່ຢູ່ບໍ່? ເພິ່ນໃສ່ໄປສູ່ເປັນເຮົາເອງແຫຼະ ເຮົາໃສ່ບໍ່ເປັນ. ໃຫ້ເພິ່ນນັ້ນຈັດ ໃຫ້ເພິ່ນນັ້ນຈັດຮ້ານຄ້າແລ້ວກ່ອນພີ່ນ້ອງເອີຍເນາະ. ຄັນວ່າໃຫ້ເພິ່ນຈັດຮ້ານຄ້າແລ້ວ ໃຫ້ເພິ່ນລອງອັນເອີ້ນ FC ກາຍໄປກາຍມາ ອັນວິທີເອີ້ນລູກຄ້າເອີ້ນແນວໃດເນາະ ໃຫ້ນ້ອງວີເອີ້ນໃຫ້ຟັງກ່ອນຈັກບາດໜຶ່ງ. ບໍ່ ຕ້ອງທົດສອບໄດ້ ຕ້ອງຍ່າງລົງມາກ່ອນ. ເອີ ຄົນເຮົາກໍໄດ້ ຄົນເຮົາກໍໄດ້ເນາະ ທົດສອບເບິ່ງກ່ອນຕິ. ຄັນຜູ້ອື່ນລະ ເອົາໄປມາເພິ່ນກາຍທາງກໍຊິຮ້ອງເພິ່ນລົງມາ. ເຕົາຍັງບໍ່ໄດ້ໄດ້ເຕົານ້ອຍ. ເຕົານ້ອຍເຮັດຫຍັງ? ບາງຕົ້ນນ້ຳຕານທີ່ເຮົາໄດ້ໃສ່ເຕົານີ້. ຊື້ເອົາເຮືອນ ມີຫຍັງແດ່ລະນ້ຳໝໍ້ນະ? ຕົ້ມຕະເບາະຫຼືວ່າແນວໃດ? ເອີ ໂຢ ຄືດັງໄຟຈ້ະ ມັນບໍ່ໄໝ້ໝໍ້ບໍ່? ເອີ ມີແຕ່ນ້ຳຊື່ເນາະ. ກຳລັງຊິປຸງນ້ຳຊອກນ້ຳຊຸບພີ່ນ້ອງ ປຸງໄວ້ເດີນ້ອງໄຂ່ ເມືອຂໍເງິນນຳແມ່ ມາລອງຊີມເບິ່ງຝີມືອັນເອື້ອຍວີເຈົ້ານະ ນ້ອງໜ້ອຍ ນ້ອງໜ້ອຍລະຊີມຟຣີເດີໜ້ອຍເນາະ. ເອີ ໄວ້ໜ້ອຍ ຊີມຟຣີ. ຍັງຂາດໄດ້ໜຶ່ງໄດ້ເລີຍນີ້ ຂາດໄດ້ໜຶ່ງໄດ້ ຂາດກະປິໄດ້. ໃສ່ກະປິ ກະປິ ໃສ່ ແລ້ວເອົາມາຢູ່ບໍ່ ຢູ່ໃນນີ້ແຫຼະ ເອົາມາເລີຍ. ໂອ້ ນ້ອງຈ້ອຍກັບພໍ່ມາແລ້ວ ກັບໄປເອົາສາຍໄຟພີ່ນ້ອງເອີຍ ເດີນຟືນເດີນໄຟອອກມາ. ເອົາງ່າຍໆ ຕື່ນມານີ້ແມ່ນໝົດແລ້ວ. ໂອ້ ສະບາຍດີ ສະບາຍດີ. ຍັງນ້ອງວີ ນົມຂຸ້ນບໍ່ ມີຫຍັງ ນົມຂຸ້ນ ນົມຫວານພີ່ນ້ອງ ໃສ່ກັບອັນນ້ຳປັ່ນນະວະ. ເພີ່ມຄວາມຫວານຕິພີ່ນ້ອງເອີຍ. ສະບາຍດີນ້ອງຈ້ອຍ ຍິ້ມແປ້ນຢູ່ພີ່ນ້ອງເນາະ ນ້ອງຈ້ອຍນີ້ ໃສ່ເງິນນະ ໃສ່ເງິນນະ ເອົາແຫຼະ ຄິດວ່າມາລອງເບິ່ງເນາະ. ໂອເຄ ໂອເຄ ມື້ນີ້ດຽວຊິຈັດໃຫ້ດອກຜູ້ລະຖ້ວຍມື້ນີ້ ລອງເບິ່ງອັນສີມື. ໃຜໄປນັ່ງໃກ້ ດຽວຈັດໃຫ້ດອກຜູ້ລະຖ້ວຍ ລໍເພິ່ນນັ້ນເຮັດແລ້ວກ່ອນ. ນ້ອງໃໝ່ ໃຊ້ເປັນໄຂ້ເຊົາແລ້ວ ເຊົາແລ້ວ. ສັກຢາສອງເຂັມ ສອງເຂັມ ແນ່ ເປັນຈັ່ງໃດ ເຈັບບໍ່? ບັນຍາກາດຝົນຕົກພີ່ນ້ອງ ວ່າຢາກຖ່າຍອອກອັນມຸມໄກໃຫ້ແມ່ໆ FC ເບິ່ງກະ ອອກໄປບໍ່ໄດ້ແນ່ ຝົນຕົກຢູ່ ຝົນຕົກລິນ. ສະບາຍດີເນາະ ເອີຍ ແມ່ນສະບາຍດີສອງເທື່ອແລ້ວຈັກເຖົ້ານີ້ ເທື່ອດຽວບໍ່? ດຽວໄດ້ ລາວຊື້ ເຈົ້າເອົາຫຍັງ ເຮັດຫຍັງບໍ່? ໄຟ ຕໍ່ປລັກໄຟບໍ່? ຕໍ່ປລັກໄຟພີ່ນ້ອງເອີຍ. ເລື່ອງແລ້ວກໍ ໄປກັບໄປກາຍມາກາຍແນມເນາະ ບໍ່ແວ່ຈັກນີ້ເນາະ ແວ່ຈັ່ງໃດລາວວ່າຈັດການຍັງບໍ່ແລ້ວ. ໂອ້ ສະເພາະເຮັດມາ ຮະ ມັນລົ້ມລະລາຍ. ອໍ ຕົວປລັກໄຟກໍໄດ້ເນາະ ໝຸ່ນມາແລ້ວ ໂອ້ ໄຟລົ້ມລະລາຍ ສະເພາະມັນມາ ແມ່ນມີນ້ຳອີກຈັກນີ້ຫະ ລຸ້ນນ້ຳຝົນຕົກຖືກອີກ. ລະວັງໄດ້ຕົກພັກໄດ້ ນັ້ນເລີຍນະ ງອຍແມ່ ງອຍ ຫຼັງຕັງເລີຍ ນີ້ໂຕະທາງນັ້ນ ລູກຄ້າເຂົ້າມາ ເອົາເພັດມາລໍອີກເນາະ. ອໍ ໂຕ ຊີ້ແມ່ ຊີ້ແມ່ ນ້ອງຈ້ອຍ ຊີ້ແມ່ ຜູ້ລະໝາກ ນ້ອງຈ້ອຍ ຊີ້ແມ່ ໂຕ ຜູ້ລະໝາກ ເອົາໃຫ້ນ້ອງໃໝ່ຮະ. ເຫຼັກນີ້ບໍ່ໄດ້ໃຊ້ແລ້ວບໍ່? ເອົາກິນແລ້ວເນາະ ມັນມັດເຕີ ຊີ້ແມ່ ໝາກໜຶ່ງ 50 ພັນ. ໄປຊື້ຫຍັງ? ເຕົາ ເຕົາ ດັງໄຟ. ເອີ ເອົາຊື້ເປັນມາກ່ອນ. ອີແມ່ຊື້ແປ້ງນົວນຳອີກ. ເອີ ຄິດວ່າອີແມ່ຊື້ບໍ່? ນີ້ແຫຼະ ລູກຄ້າຊື້ຊ່ອຍແລ້ວບໍ່? ເອີ ແຫກໝານແລ້ວເນາະ ແຫກໝານໄວ້. ມັນກໍໄປໃສບໍ່ໄດ້ແລ້ວເນາະ ແມ່ຄ້າເນາະ ນັ່ງເຝົ້າຮ້ານແລ້ວ. ລູກຄ້າ ລູກຄ້ານີ້ນະ ເອົາເຕົາໃຫຍ່ຊັ້ນແຫຼະ ເຕົາຄືເຕົາເຄີຍດັງໄຟນີ້ ເຕົາດັງໄຟແລ້ວ. ເອີ ກິກໆ ກັນແລ້ວນະ ບໍ່ມາແວ່ເບິ່ງເນາະ ກິກໆ ກໍໄດ້. ເອົາໂຕດັງໄຟ ດັງໄຟໄດ້ບໍ່? ເອີ ຜູ້ຊ່າງຂຸດກໍມາແຫຼະ. ໃສ? ອໍ ເຮັດຫຍັງນີ້? ອຸດໜູນ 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 ແລ້ວໃດ ໄມ່ຕ້ອງຫ່ວງ ໄມ່ຕ້ອງຫ່ວງບໍ່? ບໍ່ຊີມແນ່ນອນ. ຕ້ອງຊີມແນ່ນອນ. ເອີ ເຈົ້າຊີມກ່ອນບໍ່? ມັນກໍຈະໄປຊື້ເຕົາ. ໂອ້ຍ ເຂົາໄປຊື້ເຕົາ. ກຳລັງຊິເປີດຮ້ານໃໝ່. ກໍລູກປາ. ອັນນີ້ກໍເປີດໃໝ່ຄືກັນ. ເອົາມາ ເອົາມານີ້ກ່ອນ ມັນມາລົມກັນກ່ອນ. ໄປຊິເອົາບໍ່ພໍ່? ບໍ່ ຍັງບໍ່ທັນເອົາ ລົມກ່ອນ. ລົມ ລົມກ່ອນເນາະ. ເອີ ໄດ້ຕົວໃຫຍ່ ຕົວ 2 ນິ້ວ. ບໍ່ ຝົນຕົກບໍ່ລະ? ໄປປ່ອຍຢູ່ໜອງເນາະ. ເພິ່ນມາພັກຜ່ອນ ຝົນຕົກ. ເອົາ ລົມກັນໃໝ່. ສະບາຍດີ. ສະບາຍດີຊ່າງຂຸດ. ນີ້ເພິ່ນບອກ ຢຽບຕີນ. ຢ່ານະ. ໃສ່ຜູ້ຊ່ວຍໄປທາງໃດ ຜູ້ຊ່ວຍ? ເພິ່ນໜຶ້ງເຂົ້າ. ໜຶ້ງເຂົ້າ. ເອີ ຄືຊິໜຶ້ງເຂົ້າສາຍແທ້. ໂອ້ ໄວລຸ້ນເນາະ. ໄວລຸ້ນ ໄວລຸ້ນລາວ. ເອີ ໄວລຸ້ນມັນກໍແບບນີ້ແຫຼະ ບໍ່ຈຸກນີ້ເນາະ. ພັກຜ່ອນແດ່ ມີໂອກາດພັກຜ່ອນຈັກໜ້ອຍ. ໄຜມຸງນີ້ເບິ່ງຄັກແນ່ເນາະ ຢູ່ຫົວບ່ອນນັ້ນເຂົາເຈົ້ານັ່ງກິນເຝີເລີຍ. ໄຜມຸງຊ່າງພຸດບໍ່? ເບິ່ງຫົວ ຫຼືວ່າບໍ່ສູງ? ເອົາ ຄິດວ່າຂຶ້ນທາງຫຼັງບໍ່ແມ່ນເນາະ. ໂອ້ ຫົວຢູ່ບໍ່? ຈັກ ບໍ່ເຫັນຫົວເລີຍ. ບໍ່ເຫັນເນາະ. ຖ້າວ່າຝົນຕົກອັນລົມນີ້ ບໍ່ຢູ່ແລ້ວ ປຽກໝົດແລ້ວ. ເອົາປະກັນບໍ່ໄດ້ເດີ ເດີ. ມັນບໍ່ມີອັນອັດເນາະ ມັນບໍ່ມີອັນອັດພີ່ນ້ອງເອີຍ. ມີແຕ່ເກັບປົດໆ ລິ້ວເຂົ້າໃນໄປເລີຍເນາະ. ໂອ້ຍ ຝົນຕົກຖືວ່າ ປຸບ ຄຳວ່າຕົກລົມນີ້ ມັນກໍມີໃນກັນມີຫຍັງນັ້ນແຫຼະເນາະ. ທາງພໍ່ຄຸຍເລື່ອງອັນລູກປາແຫຼະພີ່ນ້ອງ ຖ້າລາວຢາກຊື້ໄປປ່ອຍຢູ່ໜອງສະ ແຕ່ກໍຍັງບໍ່ໄດ້ຊື້ດອກ ລາວວ່າຄຸຍກ່ອນ ລາວວ່າ ລາວຢາກສັ່ງມາແຕ່ພຸ້ນເລີຍນະ ລາວຢາກໄດ້ແບບຕາມຮ້ານເຂົາເຈົ້າເລີຍ ມັນໄດ້ຫຼາຍແດ່ ຕາມຖົງມັນບໍ່ຄ່ອຍຫຼາຍປານໃດ. ໄປຕັກເອົາຢູ່ບໍ່ມັນໂລດ ເນາະ. ເອີ ຫຼາຍເນາະ. ຮ້ານນ້ອຍໆຢູ່ ແຕ່ກໍເຢັນເນາະ ຈັ່ງພຸ້ນ ລົມພັດແດ່ ເຢັນຈ້ວຍ ເຢັນຈ້ວຍເລີຍພີ່ນ້ອງ. ໂອ້ ບ່າວວ່າຫຍັງກໍ ຮະ ເປີດໃໝ່ເນາະ. ເອີ ນັ້ນແຫຼະ ຂ້ອຍຢາກໃຫ້ເຈົ້າຊີມເບິ່ງດູໂຕນີ້. ໂອ້ຍ ແຊບໃດ ຫວານ. ເຮົາຣີວິວອອກເຜັດກໍຫວານເນາະ. ຫຍ້ຳໃສ່ຫຍ້ຳໃສ່ໂລດ. ຮັບຕອນຊ່າງແມ່ ມີຫຍັງເອົາມາໃຫ້ຊ່າງກິນແມ່ພີ້. ເອົານ້ຳນີ້ໃຫ້ຊ່າງ. ໂອ້ຍ ເອົາກິນອັນນີ້ບໍ່? ນ້ຳສົ້ມສາຍຊູນີ້ນະ. ແກ້ແບບນີ້ບໍ່? ວ່າຈັ່ງໂພດ ນ້ຳສົ້ມສາຍຊູຫະ ລອງຊີມເບິ່ງດູ ມັນຊິເປັນແນວໃດ ຊິຫວານບໍ່ ຫຼືຊິນົວ? ແຊບຢູ່ແລ້ວ. ໂອ້ຍ ໝໍ້ໃຫຍ່ເນາະ. ເຂົ້າກັບບັນຍາກາດເລີຍພີ່ນ້ອງ ຝົນຕົກ. ວ້າວ ກຳລັງສົດ ກຳລັງຮ້ອນ ກຳລັງອັນຕົ້ມນ້ຳໃຫ້ມັນຮ້ອນ ກຳລັງຊິເດືອດເລີຍ. ເອີ ແລ້ວກໍປຸງອັນລົດຊາດມັນ. ເອົາເຄັມໆບໍ່? ເອົາບໍ່ ໝາກເຂັບນີ້ ຈະໄປໃຫ້ໃສ່ ໄປກິນເຄັມໆເນາະ ລູກຄ້າບໍ່ມາໃກ້ເດ້. ລູກຄ້າເພິ່ນບໍ່ມາໃກ້ແລ້ວ ຕີໄດ້ນີ້ເຮັດເຄັມ ເຮັດຄາກະເຊເນາະ. ເອີ ເພິ່ນຊິເວົ້າເຄັມໆ ແຊບ. ໃສ່ນ້ອງວີ ໄປຖາມນ້ອງວີກ່ອນ ຖາມນ້ອງວີກ່ອນ ນ້ອງວີ ເພາະວ່າຖ້ວຍອັນເຝີຊິຂາຍຖ້ວຍເທົ່າໃດ? ເທື່ອອັນ FC ເປັນ 20 ພັນບໍ່? ເອີ 20 ພັນ ພີ່ນ້ອງ 20 ພັນກີບເນາະ. ເຂົາວ່າເປັນເງິນບາດໄດ້ຈັກບາດ? ຈັກບໍ່? 40 ບາດເນາະ 40 ບາດ ພີ່ນ້ອງເອີຍ. ຕໍ່ຖ້ວຍໜຶ່ງ ບໍ່ຮູ້ວ່າຊິຫຼາຍບໍ່ຫຼາຍ ຈັ່ງໃດກໍລໍເບິ່ງພີ່ນ້ອງ ຄລິບຕໍ່ໄປເນາະ. ໃຫ້ນ້ອງວີເພິ່ນລອງເຮັດເບິ່ງພີ່ນ້ອງເອີຍ. ຕອນນີ້ກະກຳລັງຈັດແຈງຮ້ານຢູ່ພີ່ນ້ອງເນາະ. 40 ບາດກໍ 10 ພັນ 40 ບາດກໍ 20 ພັນ 20 ພັນພີ່ນ້ອງ. ນ້ຳປັ່ນເດ້ ຈອກເທົ່າໃດ? ມີຈອກເທົ່າໃດແດ່? ຈອກ 10 ຈອກ 10 ເບິດ. ມີຂາຍແຕ່ນ້ຳປັ່ນກັບເຝີແລ້ວເນາະ. ເອົາ ຈັ່ງໃດກໍໂອເຄພີ່ນ້ອງເອີຍເນາະ. FC ທຸກໆຄົນ ບໍ່ວ່າທາງໃກ້ທາງໄກເນາະພີ່ນ້ອງ ໄປກາຍມາກາຍກໍຢ່າລືມແວ່ມາອຸດໜູນເດີເນາະ. ບັນຍາກາດຝົນຕົກລິນພີ່ນ້ອງເອີຍ ແວ່ເຂົາເຮັດວ່າແວ່ເຂົ້າມາຊົນຝົນກໍໄດ້ເນາະ. ເອົາ ໂອເຄພີ່ນ້ອງເອີຍ ໄປ ເຕົາບໍ່? ມີແຕ່ລຸ້ນນີ້ ເອີ ເຕົານ້ອງຈ້ອຍເນາະ. ເປັນໃດ? ຖືກໃຈຢູ່ບໍ່ເຕົາໄອ້ນີ້ນະ? ມັນຫຍັງຫັ້ນນະ? ຄອແຂວງ ເຕົາເອີຍ ນີ້ອັນໄທນີ້ເດ້ ເອົາມາສົ່ງວ່າເອົາລຸ້ນນັ້ນ ລຸ້ນນັ້ນ ລຸ້ນນີ້ແຫຼະ. ເອີ ເດີ ອັນນີ້ບໍ່ດັງຄືໄຫນເນາະ ນີ້ແຫຼະ ດັງຈັ່ງໃດວະ? ເປີດອັນນີ້ອອກ ເດັກບໍ່ເຄີຍເຫັນເດັກ ຄັ້ງແລກເດ້ນີ້ ຄັ້ງແລກ. ເອີ ເອົາອອກນີ້ແລ້ວໃສ່ຄືນເຮົາກໍດັງໄດ້ ເຮົາໃສ່ໄປເບິ່ງ ເຈົ້ານີ້ເລີຍ ເອົາເພິ່ນອອກ ເພິ່ນບໍ່ຈັກພີ່ນ້ອງເອີຍ ທາງເຂົາເຈົ້າໄປນາ ສຽງລົດໄຖໄປກາຍມາກາຍແລ້ວ ໄປນາໃຜກໍໄດ້ ໄປໄຮ່ໄປນາແລ້ວ. ແລ້ວ ແລ້ວບໍ່ທາງພຸ້ນ? ຮະ? ໂອ້ ຂ້ອຍໄວເນາະ ແລ້ວໃດ ມາສະຫຼອງແມ່ ແລ້ວເບິດແລ້ວໃດ. ຂ້ອຍຍັງກອງໜຶ່ງ ຮະ? ຍັງກອງໜຶ່ງຊາຍ 10 ກິໂລ ຢ່າເນາະ ຢ່າແນວຮຽບຮ້ອຍ ຂ້ອຍກໍໄດ້ ຍັງດິນຊາຍຂ້ອຍ ທາງນັ້ນນະພີ່ນ້ອງ ທາງພຸ້ນຖາມຢູ່ ຊີແມ່ໜັງເຄັມອະ. ຮະ ກິນນ້ຳເຄັມ ນ້ຳເຄັມກໍມີໄດ໋. ເອົາເດີ ໂອ້ ຊ່າງໃຜຊ່າງ ສະໝຸນອັນ ນ້ອງວີໄດ໋ນະ ນີ້ໄດ໋ ໄດ້ເກັບເງິນ. ໂອ້ ຕາຍ ເຫັນບໍ່ ລາວວ່າຈ່າຍເງິນກ່ອນ ໂອ້ໂຫ ໂອ້ ໄປກິນຊີມກ່ອນແລ້ວເນາະ ຍັງບໍ່ທັນໄດ້ອອກແລ້ວ ຈະໄດ້ເງິນແລ້ວ. ສະໝຸນນ້ອງວີເອີຍ. ໂອ້ຍ ມັນກໍຕ້ອງຕີຕອນເຊົ້າມາແລ້ວ ກໍຄືກັນເອົາເງິນແຫຼະ. ໂດຍ ຊ່າງນີ້ໄດ້ເງິນກ່ອນແລ້ວນີ້. ຈະໃຫ້ເບິກຄືນເນາະ. ເຫັນບໍ່ ເດັກສະໝຸນເນາະ ຕ້ອງເອົາໃໝ່ເດ້ ເດັກສະໝຸນ. ຕ້ອງເຊັກເພິ່ນກິນກ່ອນ ນ້ຳດາວຂ້ອຍຈະເຈັບປາກ. ເອົາເລີຍ ໂອ້ຍ ເຈັບປາກ. ໄປພີ່ນ້ອງເນາະ ເພິ່ນກິນເພິ່ນຫຍັງແລ້ວກໍຈະເກັບເງິນເພິ່ນ. ຈັ່ງໃດກໍໂອເຄພີ່ນ້ອງເອີຍ ຊິປະມານນີ້ແລ້ວເນາະ. ສຳລັບຄລິບນີ້ກໍໄດ້ ນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງ ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກໍໂອເຄພີ່ນ້ອງ ຂໍໂຕໄປກ່ອນພີ່ນ້ອງເນາະ. ບາຍບາຍ ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງ.